ສະບາຍດີເດີທຸກຄົນ ສະບາຍດີຈາກປະເທດອິນໂດເນເຊຍເນາະທຸກຄົນ. Good morning. ໂອ້ ຕອນນີ້ໜາວແຮງທຸກຄົນ. ມື້ນີ້ພວກເຮົາກໍຕື່ນແຕ່ເຊົ້າ ຍັງເມົາຄ້າງຢູ່ເດ້ນີ້. ຜູ້ໃດເບິ່ງຄລິບເກົ່າກໍຄືແບບຈະເຫັນເນາະ ພວກເຮົາໄປເບິ່ງຕາເວັນຕົກດິນແລ້ວ ຕອນນີ້ເມົາຄ້າງຢູ່. ໂອ້ ມື້ນີ້ມາເບິ່ງຕາເວັນຂຶ້ນທຸກຄົນ ຢູ່ທ່າມກາງ ຕອນນີ້ແມ່ນໝອກເຕັມເນາະ. ຝັ່ງນີ້ເປັນເຂົາ ຈັກຢູ່ໝ່ອງໃດເນາະ ແຕ່ວ່າເຮົາມາເບິ່ງຕາເວັນຂຶ້ນມື້ນີ້. ເຮົາຈະຫຼຽວໄປເບິ່ງໂບໂມເນາະທຸກຄົນ. ມື້ນີ້ມີໝອກ ໝອກຫຼາຍໆເລີຍ. ເຮົາປ່ຽນຈຸດເບິ່ງຕາເວັນຂຶ້ນເນາະ. ມາຕັ້ງແຕ່ 4 ໂມງ 50 ທຸກຄົນ ຕື່ນແຕ່ເຊົ້າເນາະ. ຕອນນີ້ 5 ໂມງປາຍ 20 ແຕ່ເຊົ້າເລີຍ ໜາວແຮງຕອນນີ້. Run! Run, run. ຄືບໍ່ແລ່ນລະວະ? ໂອ້ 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 ທຸກຄົນ ມື້ກີ້ນີ້ຂີ່ມ້າເນາະ ຕົກມ້າ. ດຽວຊິຂຶ້ນຮູບໃຫ້ເບິ່ງ ຊິຂຶ້ນວິດີໂອໃຫ້ທຸກຄົນເບິ່ງ. ອໍ ປະສົບການໃໝ່ ຄັກອີ່ຫຼີ. ກົບຫັ້ນຂີ່ໄປເນາະ ຈັບມື ມືອັນຈັບທາງໜ້າເນາະ ມັນມີອັນຈັບນະ ແລ້ວມັນມີອັນໄມ້ແສ້ໃຫ້ຕີ. ບັດນີ້ເຮົາບໍ່ຮູ້ເດ້ທຸກຄົນ ກົບກໍຈັບຈັ່ງຊີ້ ຕີປຶບໄປ ໂຕມ້າມັນແລ່ນນະ ຕົບໆໆ ແລ້ວໂຕເຮົາເນີ້ງໄປທາງໜ້າ ເຮົາເນີ້ງໄປທາງໜ້າຈັ່ງຊີ້ ປັບໆໆ ກໍເລີຍຕົກເດ້. ເຈັບໜ້ອຍໜຶ່ງທຸກຄົນ ແຕ່ວ່າໂອເຄເນາະ ເຈັບນີ້ກັບອັນນີ້ ເຮົາເຈັບມືໜ້ອຍໜຶ່ງ ເພາະວ່າດຶງເດ້. ແລ້ວຮອບທີໜຶ່ງເນາະທຸກຄົນ ອັນນີ້ຄືປະສົບການ ແຕ່ວ່າໂອເຄເດ້ ບໍ່ໄດ້ເຈັບອີ່ຫຍັງຫຼາຍເດ້ ກັບເຈັບນີ້ໜ້ອຍໜຶ່ງ ມັນເປັນເລືອດ ເຫັນບໍ່ ແດງໆ ນີ້ ໜ້ອຍໜຶ່ງ ແຕ່ວ່າຖືວ່າປະສົບການທຸກຄົນ ແບບໂຄດມັກເລີຍ. ອັນນີ້ເປັນອີກຢ່າງໜຶ່ງທີ່ກົບຕື່ນເຕັ້ນທີ່ສຸດ ການຂີ່ມ້າແບບແລ່ນໄວ. ເຮົາໂຊກດີກໍຄືຕອນຕົກລົງໄປ ແລ້ວມ້າບໍ່ຢຽບ ຄິດພາບວ່າມ້າຢຽບ ຫຼືມ້າເຕະ ກໍຄືຊິເຈັບ. ໂຊກດີ ປະສົບການທຸກຄົນ. ດຽວຈະຂຶ້ນວິດີໂອໃຫ້ເບິ່ງເນາະ. ເອົາ ນີ້ເລີຍ ນີ້ແຫຼະ ຂີ່ໆໄປ ຕົກປັບ. ແຕ່ວ່າມັນມີຕອນຂີ່ໄດ້ເນາະ ນີ້ ຕອນຂີ່ໄດ້ນີ້ກໍແບບ ອໍ ໂຄດເທ່ ເຫັນບໍ່? ນີ້ ຕີ ຕີ ນີ້ເກືອບເນີ້ງໄປທາງໜ້າ ເກືອບຕົກ. ນີ້ໆໆ ເຫັນບໍ່ທຸກຄົນ? ແລ້ວເຮົາບໍ່ໄດ້ຮູ້ວ່າມັນການຢຸດມ້າເຮັດຈັ່ງໃດເນາະ ແລະເຂົາເຈົ້າສອນໃຫ້ທຸກຄົນ. ຂີ່ມ້ານີ້ 300,000 ເນາະ ໂຕ 300,000. ບັດນີ້ເຮົາຈະໄປອີກມຸມໜຶ່ງ ຈະໄປພູເຂົາໄຟ ປ່ອງພູເຂົາໄຟ ຍ່າງຂຶ້ນເທິງ. ມື້ນີ້ມີໝອກເນາະທຸກຄົນ ຂຶ້ນເທິງຄືຊິງາມ ແຕ່ພວກເຮົາບໍ່ຂຶ້ນເທິງລະ ໂບໂມເຮົາຂຶ້ນລະມື້ວານ ເຮົາກໍເລີຍເລືອກມາຖ່າຍຮູບຢູ່ນີ້ເດ້. ລົດຈີບຫຼາຍໆ ຫຼາຍເນາະ ຫຼາຍເດ້. ບໍ່ຮູ້ວ່າກ້ອງນີ້ຊິເຫັນບໍ່ເນາະ. ເດ້ ອັນນີ້ແມ່ນຄົນ ລົດຈີບເບິດໄດ໋ນີ້ ລົດຈີບ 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 ລົດຈີບລຽນໄປຈົນຮອດພີ້ ລົດຈີບເບິດ. ລົດຈີບຮອດນີ້ເນາະ. Sorry ທຸກຄົນ ນີ້ຮອດນີ້ລະ ກຸ່ມໜຶ່ງ. ອັນນີ້ກໍ ໂອ້ ບັກຫຼາຍກຸ່ມເດ້. ນີ້ ນີ້ກໍກຸ່ມໜຶ່ງ ພວກເຮົາກໍກຸ່ມໜຶ່ງ. ໄປ ໄປ ພວກເຮົາຊິໄປພຸ້ນເນາະທຸກຄົນ. ຄຸ້ມຄ່າເດ້ ມານີ້ແບບຕື່ນແຕ່ເຊົ້າເນາະ. ມື້ນີ້ບໍ່ໄດ້ເຊົ້າຫຼາຍທຸກຄົນ ແບບ 4 ໂມງ 50 ເນາະ ປະມານ 4 ໂມງ 50 ກະໂອເຄ. ຕອນນີ້ 6 ໂມງ 44 ໄປ ໄປເລີຍ ໄປກັນຕໍ່. ມາທຸກຄົນ ຕອນນີ້ກົບຢູ່ຈຸດກຳລັງຈະຂຶ້ນໄປປ່ອງພູເຂົາໄຟເນາະ ພູເຂົາໄຟໂບຣໂມເດ້. ກໍຈະມີ ອັນນີ້ຈຸດເລີ່ມຍ່າງ. ເມື່ອກີ້ຖາມໄກເນາະ ຍ່າງຂຶ້ນໄປເທິງເຫັນບໍ່ ຈະເປັນປ່ອງເດ້ ເປັນປ່ອງໄກໆທຸກຄົນ ປ່ອງ ແລ້ວພູເຂົາໄຟຈະຢູ່ລຸ່ມ. ເຊົ່າມ້າຂີ່ນີ້ ໄກບອກວ່າໂຕລະ 300,000 ເນາະ ຄັນເຮົາມາເຊົ່າຢູ່ນີ້ໜ້າຈະຖືກກວ່ານະຕອນນີ້. ແຕ່ມີແຕ່ອ້າຍແສງເນາະຂີ່ ພວກເຮົາສາມຄົນ ກົບ ອ້າຍພຸດ ຕະ ພວກເຮົາຍ່າງເອົາເນາະ ໄປ ຍ່າງ. ເດ້ ໄປ ແຕ່ກົບເບິ່ງຣີວິວຫັ້ນນະ ປະມານ 150,000 ຫາ 300,000 ເນາະ ໂຕມ້ານະ. Take horse before we go up. How much for horse? One way or two way? How much for one way? One way is 150. 150? Yeah. And two way? Two way 250. 250. Yeah. 250,000. Yeah, you pay later from here. Do you want? Later your horse is until on the trap. Oh, the horse go Yeah. on the top. Yeah. On the top there. Yeah, until on the trap. Okay, we can go now. Take one way is 150. For two way, 250. 250. One horse. ລາວວ່າມ້ານີ້ຂີ່ໄປນີ້ 100,000 ຄັນໄປກັບ 250,000. ໂອເຄ. ຂີ່ຫວາ? ຍ່າງເອົາເນາະ. Yeah. ຍ່າງເອົາ. No, no, thanks. No? Yeah, no, thanks. ຍ່າງເອົາທຸກຄົນ ອອກກຳລັງກາຍເນາະ. ແຕ່ຂີ່ມັນກໍຈະເທ່ ເອົາຕະເດ. ຕະບໍ່ມັກ. ເອົ້າ ບໍ່ໄປ. No, no. ໄປ ມີແຕ່ສາມຄົນພວກເຮົາເນາະ ກົບກັບໄອ້ພຸດຍ່າງ ໄອ້ແສງຂີ່ໄປ ຍ່າງເອົາແຫຼະ ເຮລຕີ້. 300,000 ກໍແພງຢູ່ເດ້. 300,000 ຢູ່ນີ້ມັນກໍຕ້ອງແມ່ນ 400,000 ປາຍບາດ ເອີຍ 400,000 ປາຍກີບ ໜ້າຈະ 500 ບາດປະມານ. ຍ່າງມາເຈີຂາຍໝາກພ້າວອີກໄດ໋ ມີນ້ຳດື່ມ. ໄປ ມາເບິ່ງໃຊ້ເວລາເທົ່າໃດຕອນນີ້ ໄລ່ເປັນ 8 ໂມງຊະ ໜ້າຈະຮອດເລີ່ມຂຶ້ນ 8 ໂມງ. ມັນຊື່ພູອີ່ຫຍັງວະ ໄອ້ພຸດ? ບໍ່ ເອີ ພູໂຕນີ້ຊື່ຫຍັງວະ? ໂຕນີ້ບໍ່? ໂຕນີ້ບາໂຕກ. ບາໂຕກ ພູບາໂຕກ. ອັນນີ້ແມ່ນໂບຣໂມເນາະ. ຢ້ານມັນເຕະ ຕ້ອງລະວັງເນາະ ມາຫຼາຍໆ. ອໍ ງາມຂະໜາດ. ອັນນີ້ແມ່ນລາວາລົງມາຕິນີ້ເນາະ ຄືຊິແມ່ນເດ້ນີ້. ເບິ່ງຂີ້ຊາຍແບບລາວາທຸກຄົນ ມັນເປັນເຫຼັກກ້າເດ້ນີ້ ມັນດູດ. ຍ່າງກໍງ່າຍເດ້ ຈະເປັນຈັ່ງຊີ້ ໜ້າຈະແມ່ນລາວາໄຫຼລົງເນາະ ຢ້ານຕົກມານະນີ້ນະ. ເທ່ຂະໜາດເວີຍ ເປັນຫຍັງເຮົາຂີ່ຄືຕົກວະ? ເບິ່ງ 8 ໂມງເນາະທຸກຄົນ ເລີ່ມຂຶ້ນແລ້ວຕອນນີ້. ປໍ ຄົນເຕັມເລີຍ ມີຂີ້ຝຸ່ນອີກ. ມັນຈະມີທາງຄົນຍ່າງເນາະ ນີ້ທາງມາ ມາກໍມາຢຸດຢູ່ນີ້ທຸກຄົນ ບໍ່ໄກ. ເບິ່ງພູເຂົາໄຟ ງາມຂະໜາດ. ບໍ່ວ່າເຮົາຊິໂຊກຮ້າຍ ມື້ເຮົາມາແລ້ວມັນປະທຸ ລາວາ. ບໍ່ໄກທຸກຄົນເດ້ ມາຮອດຈຸດພັກມານີ້ກະປະມານ 7 ນາທີ. ອັນນີ້ເຮົາຍ່າງແບບ ຖືວ່າສະປີດເດ້ ພັກແບບພັກ 1 ນາທີໜຶ່ງ ຍ່າງມາ. ອໍ ເຕັມເລີຍ. ເອົ້າ ເຈົ້າຂອງບໍ່ຢູ່ ມັນຊິບໍ່ເຕະບໍ່ນີ້? ຢ້ານມັນເຕະເນາະ. ຄ້າຍໆເປັນຟີລແບບແທັກຊີເລີຍເນາະ ແລ້ວເປັນມ້າເດ້. ຜູ້ໃດບໍ່ໄຫວກໍເອີ້ນນັ່ງລົງ. ຢ້ານມ້າເຕະເນາະ. ໂອ້ຍ ຢ້ານມັນເຕະເດ້ເນາະ. ຢ້ານມັນເຕະທຸກຄົນ ສຽວເດ້. ໄກກໍບອກວ່າໃຫ້ລະວັງເນາະ. ໂອ້ ໂຕນີ້ຄືວ່າສູງວະ. ໂອ້ຍ ຢ້ານມັນເຕະ. ອໍ ມາແຕ່ລະໂຕ. 9 ນາທີເນາະທຸກຄົນ ຕັ້ງແຕ່ເລີ່ມຂຶ້ນມາ. ຖ້າໄລ່ແຕ່ຍ່າງມາພຸ້ນກະປະມານ 15 ນາທີແຫຼະ. ມີເຊເວັ່ນເນາະ ທຸກບ່ອນເລີຍ. ມີໄຂ່ຕົ້ມ ໝາກກ້ວຍ. ຄືຕາມຄວາມເຊື່ອເນາະທຸກຄົນ ຕາມໄກບອກກົບ ຄືຊົນເຜົ່າຮິນດູເນາະ ອັນນີ້ຈະເປັນສະຖານທີ່ສັກສິດຂອງຊາວຮິນດູ ແລະຄົນກໍຈະມາທີ່ນີ້ ກໍຊື້ດອກໄມ້ ແລ້ວໄປໂຍນລົງປ່ອງພູເຂົາໄຟ. Bro, how much for that? Are you from Thailand? Yeah, the same, Lao, Thailand. 30,000. 30,000, 30,000. For make wish, you can throw. Make wish and throw to the lava. Okay. Thank you. 20? No, thanks. I put 20,000 ຂໍພອນແລ້ວໂຍນລົງໄປ ຕາມຄວາມເຊື່ອຮິນດູ. ຢ່າເລີຍເນາະ ເຮົາເປັນພຸດເດ້. ຊິເຮັດເອົາເບິດເນາະ ມີຫຍັງກໍຊິເຮັດເອົາເບິດ. ເພາະແຕ່ຕາມຄວາມເຊື່ອເຂົາ ເຂົາມານີ້ຂໍພອນເດ້ ບາງຄົນມາແຕ່ບາຫຼີ ມາແຕ່ບາຫຼີແຫຼະ ເພື່ອມາທີ່ນີ້. ອັນນີ້ເປັນສະຖານທີ່ສັກສິດຂອງຊາວຮິນດູ ແລ້ວເຂົາຈະເຮັດມີພິທີການ ພິທີກຳທຸກປີຢູ່ນີ້ ຄ້າຍໆກັບແບບບຸນວັດພູເຮົາເນາະ. ພະທາດຫຼວງ ສິ່ງສັກສິດ ມາຂໍພອນນະທຸກຄົນ ຂໍພອນແລ້ວກໍໂຍນດອກໄມ້ລົງໄປ. ແມ່ນ ເຮົາວ່າຕ້ອງກິນກ້ວຍລະ ຕ້ອງເຕີມໂປຣຕີນກ່ອນ ເມື່ອຍເນາະ. ກູນັງ ກູນັງຊາກິ ຊູກິຊິ ກູນັງຊູຊິ. ຂຶ້ນບໍ່ໄກ. How much for this one? Banana? 5,000 for one. ອັນໜຶ່ງລະ 5,000. ໂອເຄ ໂອ້ ລືມວ່າບໍ່ມີເງິນ ຢືມໃຫ້ພຸດກ່ອນ. ໂອເຄ two banana. ໂອ້ ລາວາງາມອີ່ຫຼີທຸກຄົນ. 5,000 ເນາະທຸກຄົນ ໝາກກ້ວຍ. ດຽວຊິຂຶ້ນເງິນໃຫ້ທຸກຄົນເບິ່ງ ປະມານເປັນ 7,000 ນີ້ລະ ເງິນກີບ ກໍແພງຢູ່ເນາະ. ແລ້ວມີຈຸດຖ່າຍຮູບ ຊື່ຫຍັງກໍ ພູເຂົານະ ໄອ້ພຸດ ກູນັງ ອີນິ ຊູກິ ຊູຊິ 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 ຈັງກັງ. ໂອ້ຍ ອ່ານຍາກໄປ. ຈານກາງ ດີໂນ ດີໂນດາ ເດນຈານ. ໂອ້ຍ ອ່ານຍາກເລີຍ ຍາກເລີຍເດ້. ຈະມີແບບສິ່ງສັກສິດເນາະ ທຸກບ່ອນເລີຍ. ບ້ານເຮົາກໍຈະມີແບບສານພະພູມ ຫຼືວ່າມີວັດອີ່ຫຍັງ ມີພະພຸດທະຮູບອີ່ຫຍັງ ແຕ່ຢູ່ນີ້ກໍມີຕາມຄວາມເຊື່ອຮິນດູເນາະເດ້ ທຸກຄົນ. ແລ້ວຢູ່ລຸ່ມກໍມີເລີຍ ມີຄືແບບ ຄືວັດເນາະ. ໂອ້ ຢູ່ລຸ່ມ ເອົາໝາກກ້ວຍຊີ້ເອົາເນາະທຸກຄົນ. ເດ້ໆໆ ຢູ່ນີ້ ໄປຕໍ່ ເລີ່ມຊິຂຶ້ນຂັ້ນໄດເນາະ ບໍ່ໄກທຸກຄົນ. ມາເບິ່ງວ່າໃຊ້ເວລາເທົ່າໃດ ຈັບເວລາໄປເລີຍເນາະ. ຍ່າງຝັ່ງຊ້າຍ ຊັນເດ້. ງາມເນາະທຸກຄົນ ຫຼຽວລົງໄປ ຍ່າງມາໄດ້ 3 ນາທີກວ່າ. ຍ່າງໄວກໍເມື່ອຍເນາະ ອອກຊີເຈນຢູ່ເທິງມັນບໍ່ມີຫຼາຍນະ ມັນກໍເລີຍຫອບ ຕ້ອງຄ່ອຍໆຍ່າງ ຫາຍໃຈບໍ່ເຕັມປອດທຸກຄົນ. ງາມຂະໜາດເບິ່ງ ທຸກຄົນ ປະມານໄລ່ 6 ນາທີເນາະ 5 ນາທີກວ່າ 5 ນາທີເຄິ່ງ. ປໍ ສຽງໄດ້ຍິນບໍ່? ສຽງລາວາເນາະນີ້ເນາະ. ຄິວ ໂອ້ໂຫ ຄິວເນາະ ຄິວແບບໄໝ້ໆນະທຸກຄົນ. ຄືແມ່ນອີ່ຫຍັງໄໝ້ແບບຄິວໆ ລືມເອົາແມສມາອີກ. ອັນນີ້ເປັນວິວອີກຝັ່ງໜຶ່ງເນາະ ເດ້ ງາມ ງາມອີ່ຫຼີ. ເຮົາຂຶ້ນໄປເບິ່ງຕາເວັນຕົກດິນຫັ້ນ ຝັ່ງພຸ້ນທຸກຄົນ ລະແວກນີ້ລະ. ແລ້ວເຮົາເບິ່ງຕາເວັນຂຶ້ນເນາະ ຝັ່ງນີ້ ຕາເວັນຕົກລະແວກນີ້. ເອົາ ເຂົາຄືບິນໂດຣນວະ. ສ່ຽວເດ້ນີ້. ຖືວ່າຍ່າງງ່າຍທຸກຄົນ ຍ່າງງ່າຍ ຍ່າງງ່າຍ. ຜູ້ອາວຸໂສອີ່ຫຍັງເດັກນ້ອຍກໍຍ່າງໄດ້ເນາະ ຂຶ້ນມາ. ຂັ້ນໄດໂຕນີ້ເນາະທຸກຄົນ ອ້າຍພຸດລາວນັບ ຈັກຂັ້ນອ້າຍພຸດ? 253. 53 253 ຂັ້ນທຸກຄົນ. ຂັ້ນໄດຂຶ້ນໂບໂມໂຕນີ້ ຕາມມາເນາະ ມີແຕ່ຜູ້ສາວເດ້ ຄືຊິແມ່ນສິງກະໂປນະ ຊັ້ນກໍມາເລ. Mission complete ແບັດກໍເບິດ ບັດນີ້ຊິຖ່າຍຮູບ. ລົງມາກໍຈະເຈີມ້າເຕັມເນາະ ຫຼາຍໂຕ. ຟີລແບບເອີ້ນແທັກຊີນະນີ້ນະ ແບບວ່າ ຂີ່ມາ ຂ້ອຍບອກຂີ່ມາເດີ ຂີ່ມາເດີ ຊີ້ ແປະລະ. ແຕ່ຄົນອ່ອນແອເນາະ ຂີ່ມ້ານະ ທີ່ແທ້ເຮົາເຊບຄອດທຸກຄົນ. ຍ່າງທາງນີ້ອອກ ຢ່າມັນເຕະ. ເອີ້ນຄົນເນາະ ບາງໂຕກໍບໍ່ມີຄົນເຈົ້າຂອງຢູ່ເລີຍ. ອອກຫຼາຍນີ້ ຂ້າງຫຼັງ. ຂີ່ໂຕມ້ານີ້ໂຄດເທ່ເນາະທຸກຄົນ. ມັນແລ່ນນະຄັກ. ຢາກໄດ້ຈັກໂຕເລີຍເນາະ ໄວ້ຂີ່ຢູ່ວຽງ. ຢາກໄດ້ຈັກໂຕເລີຍ ໄວ້ຂີ່ຢູ່ບ້ານເນາະທຸກຄົນ. ຢູ່ທີ່ຄັກຂະໜາດ ໂຄດເທ່ເລີຍວ່າ. ຟັງນີ້ເອົາຊະ ຂີ້ຝຸ່ນເນາະ ຂີ້ໄງ່. ງາມຂະໜາດທຸກຄົນ ເບິ່ງຕາເປົ່າໂຄດງາມ. ເບິ່ງຫຍ້າຂຽວໆ ມັນມີແບບຈັ່ງຊີ້ນະ ລົງຂຽວເຫຼືອງເນາະ ຊ່ວງນີ້ເນາະ. ນັ່ງພັກກ່ອນ ຖ້າອ້າຍພຸດ. ໂອ້ ຄັກ ຄຸ້ມຄ່າຫຼາຍມື້ນີ້ ຕົກມ້າເນາະທຸກຄົນ. ຖືວ່າຄລິບນີ້ກະຢູ່ອີກມື້ໜຶ່ງ ຢູ່ໝ່ອງທ່ຽວຢູ່ໂບໂມ ມາຂຶ້ນພູເຂົາໄຟໂບໂມລາວາເນາະທຸກຄົນ. ແລ້ວກະ ໂອ້ ປະສົບການຄັກຫຼາຍທຸກຄົນ ມັກເດີ. ຮູ້ສຶກຈັ່ງໃດອ້າຍພຸດ ໄດ້ມາຂຶ້ນໄປ? ຕາຕື່ນໃຈ ບໍ່ເຄີຍເຫັນ ເນາະ. ແຕ່ມັນກິນຂິວໃໝ່ພຸ້ນເນາະ ຂິວຄືໄໝເຫຼັກ. ແມ່ນ ຂິວແບບເຫຼັກຂະໜາດ. ຖືວ່າຄັກເນາະທຸກຄົນ. ນີ້ແຫຼະ ມາອິນໂດກໍຕ້ອງມາສາຍນີ້ເນາະ ມາໂບໂມ. ອັນນີ້ໜ້າຈະເປັນວັດຕິນີ້ ເປັນວັດໄດ໋ຢູ່ນີ້ ສະຖານທີ່ສັກສິດເນາະ. ຈະມີແບບປະຕູສະຫວັນເຂົ້າຂອງຮິນດູ. ເອົາທຸກຄົນ ເຈີກັນຄລິບໜ້າເນາະທຸກຄົນ. ນີ້ກໍຕົກມ້າໄປ ພາທຸກຄົນຂຶ້ນໄປເບິ່ງພູເຂົາໄຟເນາະ. ໂອ້ ຄັກຫຼາຍ ມ່ວນ ງາມ. ແຕ່ຜູ້ໃດຊິມາຕ້ອງເອົາແມສມາແດ່ເນາະ ອາກາດຢູ່ເທິງມັນກິ່ນຂິວ ຂິວ ຂິວ. ເຈີກັນຄລິບໜ້າທຸກຄົນ ບາຍ. ບໍ່ໄຫວແລ້ວ ເມື່ອຍ ດຽວກັບໄປພັກຜ່ອນກ່ອນ. ບາຍ ເຈີກັນຄລິບໜ້າເນາະ ມາເບິ່ງວ່າກົບຊິໄປໃສ. ຖ້າຕິດຕາມເດີທຸກຄົນ ບາຍ. Up, then wish and then pray, then throw the flowers, Yeah, chicken. Oh, throw chicken? Yes. The chicken like, Chicken, yeah, chicken. The chicken still alive? Yes, still alive. ອໍ ໂຍນໄກ່ທີ່ຍັງບໍ່ຕາຍ ໂຍນລົງໄປລາວາ. So if, Why they throw the chicken? Because Bromo is for Hindu people. It's the holy mountain. Holy mountain. And the local people, they like, thank you for the God, Thank you for the God. life, for success, everything. So they put like offering tradition like chicken or something, have lamb. ອໍ lamb. Yeah. They throw the lamb too? Yeah. ໂຍນແກະໄປອີກ ລົງໃຫ້ ໂຍນໄກ່ ໂຍນແກະ ໂຍນໄກ່ລົງລາວາ. ຂອບຄຸນພະເຈົ້າ ຂອບຄຸນສິ່ງສັກສິດ ເຂົາເຈົ້າບູຊານະ ຄ້າຍໆບູຊາຍັນຫັ້ນແຫຼະ ເຂົາວ່າ. So if you believe, some people, tourists, they buy the flowers. Yeah, yeah. And then they make wish and then throw. Throw the flower to the Yeah. To lava. To the bottom of the Yeah, crater. So if big celebration here for Hindus people every year, say one time. One time every year. We call Kasada. Kasada. Kasada is ceremonial. Yeah. When the ceremony? Before is on June. June. Before. ເດືອນ 6 ແຕ່ກ່ອນເດືອນ 6 ເຂົາສະຫຼອງ. So all the ceremonial is like Christmas in Christian. Yeah. In here is Kasada. So all the people, the celebration on ceremonial on midnight, on full moon. On full moon. And after pray in the Hindu temple, they will go together to the top of crater. And then throw the all everything. Throw everything, chicken, Yeah, like chicken, the lamb, or the vegetable, flower. No, no human. Oh. No human. But if human, that one the history, legend of Bromo. Yeah. From the king of Majapahit before. So every year on June, they Not have June, sometime change. January? More early like that. But for visitor, forbidden to come to the Bromo, only see in the here. For make more respect to the local people for praying or something like that. ໂອເຄ. ວ່າແຕ່ວ່າອາຫານນີ້